ສະບາຍດີພີ່ນ້ອງ ມື້ນີ້ແມ່ໄພວາຊິພາພີ່ນ້ອງມາເບິ່ງເພິ່ນມັດເຂົ້າພີ່ນ້ອງ ເພິ່ນມັດເຂົ້າເນາະ ຫຼັງຈາກເພິ່ນກ່ຽວເຂົ້າພີ່ນ້ອງເອີຍ ເພິ່ນຈ້າງຄົນກ່ຽວເຂົ້ານັ້ນປະມານ 15 ຄົນເນາະ ພາຍໃນມື້ດຽວເບິດ ເປັນທົ່ງໃຫຍ່ໆກວ້າງໆ ພີ່ນ້ອງເອີຍ ແຕ່ວ່າພໍກ່ຽວເຂົ້າແລ້ວເນາະ ພໍກ່ຽວເຂົ້າແລ້ວບັດຝົນຕົກ ບາດນີ້ຝົນຕົກແຮງໆ ພີ່ນ້ອງເອີຍ ມື້ວານນີ້ເນາະ ຕົກແລ້ວນ້ຳມັນຖ້ວມຜ່ອນເຂົ້າພີ່ນ້ອງ ມື້ນີ້ລະແມ່ນອັນນ້ຳແຫ້ງແລ້ວ ມື້ວານນີ້ນ້ຳຍັງຫຼາຍຢູ່ພີ່ນ້ອງເອີຍ ເຫັນບໍ່ ເພິ່ນເຮັດເປັນຜ່ອນເນາະ ເພິ່ນຈ້າງຄົນຫຼາຍໆ ພາຍໃນມື້ດຽວ ເຄິ່ງມື້ ບໍ່ຮອດມື້ຊ້ຳເນາະ ກ່ຽວປະມານຕອນເຊົ້າ 7 ໂມງ 8 ໂມງ ຮອດບ່າຍ 3 ໂມງແລງເບິດ ໜ້າທົ່ງໃຫຍ່ໆ ນີ້ພີ່ນ້ອງ ນີ້ ຕອນນີ້ເພິ່ນກໍຈ້າງຄົນມັດເນາະ ເພິ່ນຈ້າງຄົນມັດ ເພາະວ່າຫຍັງ ເພິ່ນມັດແລ້ວເພິ່ນກໍຕັ້ງໄດ໋ ນີ້ພີ່ນ້ອງມາເບິ່ງ ເພິ່ນມັດຂຶ້ນແລ້ວເນາະ ມັດແລ້ວ ແລ້ວເພິ່ນກໍຕັ້ງຂຶ້ນ ເພິ່ນເອົາໝາກນີ້ຕັ້ງຂຶ້ນພີ່ນ້ອງ ນີ້ເຫັນບໍ່ ເພິ່ນເອົາໝາກຕັ້ງຂຶ້ນເນາະ ເອົາຫົວລົງ ຫົວເຟືອງນີ້ລົງໄປຕັ້ງ ເອົາໝາກເຂົ້ານັ້ນຂຶ້ນໄປຕາກແດດ ຫຼັງຈາກແຊ່ນ້ຳໄດ້ມື້ໜຶ່ງ ມື້ວານນີ້ເນາະ ເພາະວ່າມື້ວານນີ້ໃນເວລາປະມານບ່າຍ 2 ບ່າຍ 2 ໂມງກວ່າໆ 2 ໂມງກວ່າໆ 3 ໂມງນີ້ພີ່ນ້ອງ ຝົນກະໜ່ຳລົງ ປາດໂທ້ ແຮງແທ້ແຮງວ່າພີ່ນ້ອງເອີຍ ຝົນຕົກແຮງເອົາແທ້ເອົາວ່າ ຈົນນ້ຳຖ້ວມ ຈົນນ້ຳຖ້ວມໄຮ່ນານີ້ ຖ້ວມຜ່ອນເຂົ້າພີ່ນ້ອງເອີຍ ມື້ນີ້ແມ່ໄພວາກໍເລີຍມາເບິ່ງເພິ່ນມັດເນາະ ມາອັບເດດໃຫ້ພີ່ນ້ອງໄດ້ເບິ່ງນຳກັນວ່າ ວິຖີຊີວິດຊາວນາເຮົານີ້ ເຮັດນານີ້ລຳບາກພີ່ນ້ອງເອີຍ ລຳບາກຍາກເຂັນແທ້ເນາະ ເພື່ອຊິໄດ້ກິນເຂົ້າໄດ໋ ເພື່ອຊິໄດ້ກິນເຂົ້າກິນນ້ຳເນາະ ເພາະວ່າຫຍັງ ໜຶ່ງລະແມ່ນກ່ຽວເຂົ້າ ລະແມ່ນແລ່ນນຳຝົນພີ່ນ້ອງເອີຍ ແຕ່ລະປີເນາະພີ່ນ້ອງເນາະ ນີ້ເຫັນບໍ່ ເພິ່ນກໍມາມັດບາດນີ້ ເພິ່ນມາມັດແລ້ວເພິ່ນກໍຕັ້ງ ເຫັນບໍ່ ມັດເຂົ້າຕັ້ງໄວ້ ຕັ້ງໄວ້ ໃຫ້ມັນແຫ້ງ ແລ້ວເພິ່ນຊິມາຂົນ ເອົາລົດລົງມາຂົນພີ່ນ້ອງເນາະ ໂອ້ ຍັງຫຼາຍອີ່ຫຼີ ຍັງບໍ່ໄດ້ມັດ ປູ້ນ ລົງນູ້ນ ພີ່ນ້ອງ ເພິ່ນຈ້າງແມ່ນເບິດເລີຍ ກວ້າງໆ ແມ່ໄພວາຊີ້ມືໃຫ້ເບິ່ງ ຊີ້ໃຫ້ເບິ່ງຈຸດທີ່ເພິ່ນຈ້າງເນາະພີ່ນ້ອງເນາະ ນູ້ນແມ່ນເບິດເລີຍພີ່ນ້ອງເອີຍ ອັນນັ້ນກໍແມ່ນ ເນີ້ຍ ເພິ່ນຈ້າງ ເພິ່ນຈ້າງມັດພີ່ນ້ອງເອີຍ ເລັ່ງມືພີ່ນ້ອງ ເພິ່ນເລັ່ງມື ເພາະວ່າຫຍັງ ເພິ່ນຢ້ານຝົນມາອີກປະມານບ່າຍໂມງ ບ່າຍໂມງ ບ່າຍ 2 ຮອດກຳນົດ ມື້ວານນີ້ເນາະ ຝົນຕົກປະມານນີ້ແຫຼະພີ່ນ້ອງເອີຍ ມື້ນີ້ເພິ່ນກໍເລີຍເລັ່ງມືພີ່ນ້ອງ ເພິ່ນເລັ່ງມືມັດໃຫ້ແລ້ວເນາະ ຢ່າງໜ້ອຍບໍ່ແລ້ວກໍໃຫ້ມັນໄດ້ສັກເກືອບ ເກືອບໃຫ້ມັນແລ້ວຊະ ຢ່າງບໍ່ທັນກໍໃຫ້ມັນເຫຼືອໜ້ອຍເນາະ ບໍ່ໃຫ້ມັນແຊ່ນ້ຳ ເພິ່ນກໍມີນ້ຳເຢັນຕັ້ງຢູ່ຄັນນາພີ່ນ້ອງເອີຍ ເວລາມັດເຂົ້າແລ້ວ ເວລາມັດເຂົ້າເມື່ອຍໆ ກໍໄດ້ກິນນ້ຳເຢັນພີ່ນ້ອງ ເຫັນບໍ່ ແມ່ໄພວາໄດ້ພາພີ່ນ້ອງມາອັບເດດ ມາເບິ່ງ ມາເບິ່ງເພິ່ນມັດເຂົ້າເນາະພີ່ນ້ອງ ບໍ່ແມ່ນວ່າໜ້ອຍເດ້ພີ່ນ້ອງເອີຍ ນູ້ນ ຄ່ອຍສຸດນູ້ນ ນູ້ນ ສຸດແສງຫູແສງຕາ ທົ່ງນາທີ່ເພິ່ນກ່ຽວແລ້ວຍັງບໍ່ໄດ້ມັດ ທີ່ຄ່ອຍປາຍນີ້ເຫັນບໍ່ ມັດເຂົ້າຕັ້ງກະປຸກກະປຸກຢູ່ ບໍ່ແມ່ນອີ່ຫຍັງເດ້ພີ່ນ້ອງ ຄ່ອຍແຕ່ໄກນີ້ ຄັນແມ່ນເພິ່ນຕັ້ງຢູ່ຄັນແທນານັ້ນ ກໍຊິຄິດວ່າງົວເນາະພີ່ນ້ອງ ເພາະວ່າມັນເປັນສີແດງໆເດ້ ເຫັນບໍ່ ມືດຟ້າມືດຝົນ ເລີ່ມເຂົ້າມາອີກລະ ເລີ່ມມືດມາອີກແລ້ວພີ່ນ້ອງ ເອົາໃຈຊ່ວຍເດີ ເລັ່ງໄມ້ເລັ່ງມືເດີພີ່ນ້ອງປ້ອງປາຍ ເລັ່ງໄມ້ເລັ່ງມືມັດໄວໆ ພີ່ນ້ອງເອີຍ ຈັກໜ້ອຍບໍ່ທັນຟ້າທັນຝົນມາອີກ ບ່າຍ 2 ໂມງນະ ຝົນມາອີກມື້ນີ້ນັ້ນ ນີ້ເບິ່ງແດ່ ເພິ່ນເຮັດຜ່ອນພີ່ນ້ອງເອີຍ ເພິ່ນບໍ່ໄດ້ເຮັດມັດ ເພິ່ນບໍ່ໄດ້ເຮັດແບບວ່າມັດກຳນ້ອຍນະ ເອີ້ນອີ່ຫຍັງ ກຳປະດັດເນາະ ກຳນ້ອຍເນາະ ໃສ່ໃນຕໍ່ເຟືອງນະ ອັນນີ້ນະແມ່ນຜ່ອນ ມື້ວານນີ້ແຊ່ນ້ຳຢູ່ ຍັງດີໃດ ຍັງດີຢູ່ໃດ ຕົກແລ້ວຍັງ ຝົນຕົກແລ້ວເພິ່ນຍັງຢຸດໃຫ້ເຮົາ ຍັງມີເວລາມັດຢູ່ນີ້ນະ ຈ້າງຈັ່ງໃດນີ້ ຈ້າງເປັນວັນຫຼືຈ້າງເປັນຮ້ອຍ? ວັນ 200,000. ອໍ ມັດເຂົ້າວັນ 200,000 ອໍ ມັດເຂົ້າວັນ 200,000 ກະຊິແພງກວ່າກ່ຽວຢູ່ເນາະພີ່ນ້ອງ ກ່ຽວລະວັນ 150,000 ເນາະ ເຫັນກົບຢູ່ບໍ່ ຢູ່ໃນຜ່ອນເຂົ້າຫະ ໄດ້ຢູ່ບໍ່ກົບຂຽດນະ? ບໍ່ໄດ້ ມື້ວານຍັງແຊ່ນ້ຳຢູ່ໃດແຖວນີ້ນະ ແຕ່ວ່າຍັງດີ ແຕ່ວ່ານ້ຳມັນແຫ້ງໄວເນາະ ແຫ້ງໄວອີ່ຫຼີນ້ຳນະ ເພິ່ນມາຮັບຈ້າງມັດເຂົ້າພີ່ນ້ອງເອີຍ ວັນລະ 200,000 ວັນລະ 200,000 ຈ້າງຈັກຄົນອັນນີ້ນະ? ສອງຄົນ ສາມຄົນ ເຈົ້າຂອງນາບໍ? ດຽວ ເອົ້າ ແມ່ນັ້ນເດ້ຊະ? ມັດຊ່ອຍ. ເອີ ລາວຊ່ອຍຊື່ບໍ່? ແມ່ບ້ານເນີຫັ້ນໃດ. ເອີ ເຂົ້າບໍ່ໃຫ້ເວົ້າແລ້ວເນາະ ເຂົ້ານີ້ເນາະ ເປັນໂງ່ນເປັນໂງ່ນຢູ່ເນາະ. ໄດ້ຢູ່ດອກເປັນ 100 ສອບນະ. ປີກາຍໄດ້ເທົ່າໃດ ປີກາຍນີ້? ປີກາຍໄດ້ 90. ມັດແລ້ວຈັກໜ້ອຍຊົ່ວໂມງໜຶ່ງ ຕາກຊົ່ວໂມງໜຶ່ງເກັບໄດ້ນີ້ນະ. ຢ້ານແຕ່ຝົນລົງມາກ່ອນນັ້ນແຫຼະ. ເຂົາເວົ້າມື້ນີ້ 60 ກວ່າເປີເຊັນເດີ ມື້ນີ້ເດີ. ຮະ? ມື້ນີ້ໃຫ້ຝົນເບກວ່າຊັ້ນ. ບອກມັນໄດ້ບໍ່? ບອກຝົນໄດ້ຢູ່ບໍ່ ໃຫ້ເບກ ມື້ນີ້ບໍ່ໃຫ້ຕົກ? ຕັ້ງໃສ່ກັນແທ້ໜ້າແໝ ມັນຈັ່ງແຫ້ງ. ຜູ້ໃດຈະມາແກ່ໃຫ້ບາດນີ້? ເອີ ຊິມາປັ້ນເລີຍບໍ່ນີ້ນະ? ປັ້ນຢູ່ເບື້ອງໜ້າເລີຍເນາະ. ໂອ້ ເປັນກຳລັງໃຈໃຫ້ເດີ ຊາວໄຮ່ຊາວນາເຮົາ ຊາວໄຮ່ຊາວນາເຮົາຄືກັນເນາະພີ່ນ້ອງ ເປັນກຳລັງໃຈໃຫ້. ແຕ່ວ່າແມ່ແພວານີ້ເປັນເຈົ້າຂອງບ້ານນີ້ ຖືວ່າຍັງໂຊກດີໄດ໋ພີ່ນ້ອງ ປັ້ນກ່ອນເນາະ. ແຕ່ວ່າສ່ວນທີ່ຍັງກໍບໍ່ຫຼາຍ ສ່ວນທີ່ຍັງກໍບໍ່ຫຼາຍເນາະ. ສ່ວນທີ່ຍັງກໍເຫຼືອປະມານ ຖ້າປັ້ນແລ້ວກໍໄດ້ຢູ່ປະມານ 10 ປາຍສອບ ເອີ 10 ກວ່າສອບນະພີ່ນ້ອງເອີຍ. ເປັນກຳລັງຈິດກຳລັງໃຈໃຫ້ເດີ ສູ້ໆໄປນຳກັນ ຊາວໄຮ່ຊາວນາເຮົາເນາະ. ຫຼັງສູ້ຟ້າ ໜ້າສູ້ດິນ ສູ້ໆ. ໝົດຈັກຮ້ອຍລະ ມັດເຊົ້າມື້ນີ້? 400 ແຫຼະ 400 ຕອກຫັ້ນໃດ. ປ້າ ຄືເກັ່ງແທ້. ໝົດມື້ເຮົາໄດ້ຢູ່ 200 ບໍ່ຮອດ 400. ເອົາ 800 ມື້ໜຶ່ງ 800 ພຸ້ນ. ກະແມ່ນອັນ ກະແມ່ນເຂົາຈ້າງຮ້ອຍລະ 50 ພັນ ນັ້ນ ຈະເອົາເງິນເນາະ. ໃຫ້ມັນຄົນກັນເອງ. ເອີ ອັນນີ້ເພິ່ນວ່າຄົນກັນເອງພີ່ນ້ອງ. ຖ້າບ່ອນອື່ນນະ ເພິ່ນເອົາ 100 ມັດຕໍ່ 50 ພັນ 100 ມັດຕໍ່ 50 ພັນກີບ ພີ່ນ້ອງເອີຍ. ອັນນີ້ລະເພິ່ນເອົາເປັນວັນເນາະ ວັນລະ 200,000. ເບິ່ງ ຍັງມີນ້ຳຢູ່ ຄືມາຕັ້ງໃສ່ນ້ຳລະບາດນີ້. ມີບໍ່ນ້ຳບ່ອນຕັ້ງນີ້? ມີນ້ຳຢູ່ໃນແຈນີ້ ຍັງບໍ່ແຫ້ງປານໃດ ຍັງມີນ້ຳຢູ່. ມັດເຂົ້າໄວເນາະ ມື້ໜຶ່ງໝົດເປັນ ມື້ໜຶ່ງມັດໄດ້ ມື້ໜຶ່ງເພິ່ນບອກວ່າເພິ່ນສາມາດມັດໄດ້ 800 ມັດ ເກືອບ 1000 ມັດພີ່ນ້ອງ. ຂາດອີກ 200 ຂາດອີກ 200 ເນາະ ຂາດອີກ 200 ຮອດ 1000 ມັດ. ປາດໂທ້ ເກັ່ງແຮງອີ່ຫຼີຫຼໍ. ແມ່ແພວານີ້ກໍໄດ້ແຕ່ຍ້ອງ ໄດ້ແຕ່ຊົມເພິ່ນແຫຼະເນາະ ເປັນກຳລັງໃຈໃຫ້ເພິ່ນ ເພາະວ່າແມ່ແພວານີ້ມັດເຂົ້າກໍມັດຊ້າພີ່ນ້ອງເອີຍ. ເຮັດບໍ່ວ່ອງບໍ່ໄວຄືເພິ່ນດອກ ແຕ່ວ່າເຮັດໄດ້ຢູ່ ແຕ່ວ່າບໍ່ໄວເນາະ ບໍ່ໄວສ່ຳເພິ່ນເດ້ພີ່ນ້ອງເນາະ. ເບິ່ງແດດກໍແດດຂີ້ຝົນເດີນີ້ເດີ. ອັນນີ້ລະເຂົາເອີ້ນວ່າແດດຂີ້ຝົນ. ລະວັງ ມີແຕ່ວ່າມັດຈັກໜ້ອຍໜຶ່ງກໍພັກກະຄົນ ພັກກະປັ່ນໂລດ ອັນນີ້ນະ. ໄປເອົາຕອກບໍ່? ຂຽດບໍ່ເອົາ ຕົວດຽວບໍ່ມີໝູ່. ຂຽດບໍ່ມີເພື່ອນ ຕ້ອງຫາເພື່ອນກ່ອນ. ເພິ່ນຂຶ້ນໄປເອົາຕອກອີກພີ່ນ້ອງເນາະ. ນີ້ ໂອເຄເດີພີ່ນ້ອງ ມາຮອດນີ້ແມ່ແພວາກໍຊິໄດ້ອັບເດດລົງໃຫ້ພີ່ນ້ອງເນາະ ອັບເດດລົງໃຫ້ພີ່ນ້ອງໄດ້ເບິ່ງພຽງສ່ຳນີ້ເນາະ. ກະແມ່ແພວາກໍຂໍຂອບມົກຂອບໃຈນະ ຂໍຂອບມົກຂອບໃຈທຸກໄລ້ ທຸກເລີບ ທຸກກຳລັງໃຈເນາະພີ່ນ້ອງເນາະ ທີ່ແວະວຽນເຂົ້າມາສົ່ງກຳລັງໃຈໃຫ້ແມ່ແພວາ. ແມ່ແພວາກໍບໍ່ມີຫຍັງຊິຕອບແທນເນາະພີ່ນ້ອງເນາະ ກໍຂໍຂອບມົກຂອບໃຈ ຂໍໃຫ້ທຸກໄລ້ ທຸກກຳລັງໃຈມີແຕ່ຄວາມສຸກເດີ. ມາຮອດນີ້ແມ່ແພວາກໍຊິໄປກ່ອນເນາະ. ບາຍບາຍ.